ະເລີນພອນທຸກທ່ານເນາະ. ວັນນີ້ກໍພາທຸກໆທ່ານມາສະຖານທີ່ທີ່ສຳຄັນ ທີ່ເຮົາເຫັນຢູ່ໃນຂະນະນີ້ກໍຄືວັດເວລຸວັນ ເປັນວັດເວລຸວັນ ເປັນວັດແຫ່ງທຳອິດໃນພະພຸດທະສາສະໜາ. ມື້ນີ້ກໍພາທຸກທ່ານເຂົ້າມາຈຸດໜຶ່ງ ທີ່ຊາວພຸດຄວນມາເບິ່ງ ມາຊົມ ມາກາບໄຫວ້ສັກກາລະບູຊາ. ເຊິ່ງສະຖານທີ່ກໍເປັນ ເອີ້ນວ່າ ຄັນທະກຸດີ ຫຼືວ່າກຸຕິຂອງອົງສົມເດັດພະສຳມາສຳພຸດທະເຈົ້າ ຊຶ່ງເປັນທີ່ພະສຳມາສຳພຸດທະເຈົ້າພັກຜ່ອນ ຫຼືວ່າໃຊ້ໄວ້ສຳລັບນອນພັກເຊົາຢູ່. ແຕ່ວ່າປັດຈຸບັນກໍຖືກທຳລາຍໄປແລ້ວ ກຸຕິຂອງອົງສົມເດັດພະສຳມາສຳພຸດທະເຈົ້າ ເຂົາເຈົ້າກໍຖົມໄວ້ ເພາະເຂົາເຈົ້າຂຸດລົງໄປ ຂຸດລົງໄປແລ້ວເຫັນສິລາຈາລຶກວ່າສະຖານທີ່ນີ້ເປັນຕຳແໜ່ງຂອງກຸຕິອົງສົມເດັດພະສຳມາສຳພຸດທະເຈົ້າ. ເຂົາເຈົ້າບໍ່ໄດ້ສ້າງເປັນອະນຸສອນ ເພາະວ່າມີຕຳແໜ່ງ ເອີ້ນວ່າສາສະໜາອື່ນເຂົາເຈົ້າມາເຮັດຝັງສົບ ທີ່ຝັງສົບໄວ້ ກໍເລີຍບໍ່ໄດ້ເຮັດ. ກໍເລົ່າວ່າໃນສະໄໝຄັ້ງກ່ອນຈະສັງຄາຍະນາ ພະພຸດທະເຈົ້າເພິ່ນນິບພານໄປໄດ້ 3 ເດືອນ ພະອານົນເຖລະເພິ່ນກໍເດີນທາງມາຈາກກຸງກຸສິນາລາ ແລ້ວກໍເດີນທາງມານີ້ ແລ້ວກໍມາ ແລ້ວກໍອະນາໄມ ເຊັດກຸຕິວິຫານຂອງພະສຳມາສຳພຸດທະເຈົ້າ. ພະອານົນກໍນັ່ງໄຫ້ຢູ່ນີ້ ນັ່ງໄຫ້ ແລ້ວກໍກາບໄຫວ້ເຊັດຖູອະນາໄມ ເໝືອນພະພຸດທະເຈົ້າຍັງມີພະຊົນຢູ່ ນັ່ງໄຫ້ຢູ່ນີ້. ຕົວເອງກໍຈົນບໍ່ໄດ້ປະຕິບັດທຳ ເພາະຄິດຮອດພະສຳມາສຳພຸດທະເຈົ້າຢູ່ໃນກຸຕິພະສຳມາສຳພຸດທະເຈົ້າ. ຫຼັງຈາກນັ້ນມາກໍ ພະມະຫາກັດສະປະເລີຍມາເຕືອນ ເລີຍມາເຕືອນພະອານົນ. ເຫດການກໍຄືມາເຕືອນພະອານົນວ່າ ທ່ານຈົ່ງເບິ່ງ ຈົ່ງລູບເບິ່ງຫົວຕົວເອງເຖີດວ່າ ຫົວທ່ານນັ້ນຂາວເບິດແລ້ວວ່າ ກໍຄືທ່ານນັ້ນເຖົ້າແລ້ວ ຄວນຈະຮີບບຳເພັນພາວະນາປະຕິບັດທຳ ໃຫ້ໄດ້ບັນລຸໄວໆ ເພາະວ່າສົງທັງຫຼາຍນີ້ລໍຖ້າທ່ານຢູ່ເຂົາ ລໍຖ້າທີ່ຈະທຳສັງຄາຍະນາ. ພະອານົນເມື່ອຖືກພະມະຫາກັດສະປະເຖລະເຕືອນແນວນັ້ນ ກໍເລີຍຮີບປະຕິບັດທຳ ຮີບຫັດທຳຢູ່ໃນເວລຸວັນ ປະຕິບັດທຳແລ້ວກໍຈົນເຮັດໃຫ້ຕົວເອງເມື່ອຍລ້າ ແລ້ວກໍປົງຫົວລົງວ່າຊິນອນ ນອນ ຫຼັງຈາກນັ້ນກໍບັນລຸເປັນພະອໍລະຫັນ ບັນລຸເປັນພະອໍລະຫັນແລ້ວກໍຂຶ້ນໄປທຳສັງຄາຍະນາຢູ່ພູເຂົາຄິດຈະກູດ. ເຊິ່ງມື້ນີ້ເຮົາກໍໄດ້ມາຢ້ຽມເນາະ ມາກາບລາພະສຳມາສຳພຸດທະເຈົ້າເປັນຄັ້ງສຸດທ້າຍ ເພາະວ່າອາດຕະມາພາບກໍຮຽນຈົບຢູ່ທີ່ເມືອງລາຊະພຶກ ຕະຫຼອດ 2 ປີທີ່ໄດ້ມາພັກພາອາໄສຢູ່ໃນເມືອງລາຊະພຶກ ກໍຄືເປັນຕຳແໜ່ງຂອງວັດເວລຸວັນ ກໍຊິໄດ້ມາເຂົ້າເຝົ້າສົມເດັດພະສຳມາສຳພຸດທະເຈົ້າ ມາກາບໄຫວ້ສັກກາລະບູຊາ ເປັນຄັ້ງສຸດທ້າຍ ເພາະວ່າບໍ່ວ່າຊິມີໂອກາດໄດ້ມາກາບໄຫວ້. ການກາບໄຫວ້ພະສຳມາສຳພຸດທະເຈົ້ານີ້ ຄຸນຫາປະມານບໍ່ໄດ້ ເພາະວ່າພະສຳມາສຳພຸດທະເຈົ້າເປັນຜູ້ສິ້ນຈາກກິເລດແລ້ວ ຕັດສະຮູ້ ຖ້າວ່າເຮົາກາບໄຫວ້ເທື່ອສຸດທ້າຍ ມັນຈະເຮັດທາງທີ່ນອນຈຳວັດ ແລ້ວກໍສະຖານທີ່ໃດກໍຕາມທີ່ພະອົງຊົງແຕ່ລະມື້ແຕ່ລະເຊົ້າ ແຕ່ລະເຊົ້າຈະຕື່ນມາແລ້ວກໍເອີ້ນວ່າເຂົ້າພະຍານ ກວດເບິ່ງສັດໂລກ ກວດເບິ່ງສັດໂລກວ່າຜູ້ໃດທີ່ສາມາດທີ່ຈະພໍຈະ ເອີ້ນວ່າຈະໂຜດໄດ້ ຜູ້ໃດມີອິນຊີແກ່ກ້າ ພະອົງກໍຈະເດີນທາງໄປໂຜດ ໄປສະແດງທຳໃຫ້ຟັງ ແລ້ວກໍພວກເຂົາເຫຼົ່ານັ້ນກໍໄດ້ເປັນພະອໍລະຫັນ. ແລ້ວກໍຕອນເວັນ ຕອນເວັນ ຕອນ 2 ໂມງທ່ຽງ ພະອົງຈະກວດອີກ ກວດຈາກກຸຕິຂອງເພິ່ນອອກໄປ ໄປຫາພິກຂຸສົງຂອງເຂົາເຈົ້າທີ່ໄປປະຕິບັດທຳຢູ່ປ່າ ຢູ່ລຳເຂົາ ຢູ່ຕາມແມ່ນ້ຳ ກວດເບິ່ງຢູ່ໃສ ຖ້າວ່າເຫັນຢູ່ໃສແກ່ກ້າ ເດີນ